ດຽວໆໆ ທັກທາຍກ່ອນ. ສະບາຍດີ ສະບາຍດີ ພວກເຮົາແກ້ງສ້າກັນ ຕອນນີ້ຢູ່ທີ່ບັນຍາກາດຂອງເທິງພູ. ຍັງບໍ່ຮູ້ວ່າເຮົາມາເຮັດຫຍັງຢູ່ເທິງພູແບບນີ້ເນາະ ແຕ່ວ່າຕອນນີ້ຕ້ອງຂໍແຂກເຊີນກັນກ່ອນ. ຂໍພົບກັບໄອ້ໂຕ້ Green Discovery. ສະບາຍດີອ້າຍ. ກິດຈະກຳມື້ນີ້ກໍຕ້ອງໄດ້ເອັກເຊີໄຊກັນເດ້ ອອກກຳລັງກາຍ ມີຍ່າງ ຍ່າງຂຶ້ນພູ ແລ້ວກໍມີອັນໄຕ່ຂັ້ນໄດ ວ້າວ ໄຕ່ຂັ້ນໄດຂຶ້ນໜ້າຜາ ແລ້ວກໍຂີ່ສະລິງເນາະ ຊິບລາຍລົງມາ. ວ້າວ ແມ່ນແລ້ວ ແລະ ຄວາມເມື່ອຍຄວາມຍາກກໍເຮົາຈຶ່ງຂຶ້ນໄປເບິ່ງກັນອີກວ່າມັນຊິຍາກຊິງ່າຍແນວໃດ. ອໍ ນ້ອງກໍຢາກຮູ້ຊິເມື່ອຍສ່ຳໃດ ຊິເມື່ອຍສ່ຳໃດ. ໄປເລີຍ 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 ໄປເລີຍ. ເຮົາຕ້ອງການຍ່າງຂຶ້ນມາ. ແມ່ນ ແລະ ແລ້ວເນາະ ເຮົາກໍຮອດບ່ອນພັກຂອງເຮົາ ແລ້ວກໍບ່ອນກິນເຂົ້າຂອງເຮົາແລ້ວ. ເມື່ອຍ ເມື່ອຍ ແຕ່ກໍຄຸ້ມ ງາມດີ ງາມດີເນາະ. ແຕ່ວ່າຕອນນີ້ເຮົາກໍພັກຜ່ອນ ກິນເຂົ້າກິນນ້ຳກ່ອນ. ເອົາໄວ້ແລ້ວ ໄປຂີ່ສະລິງກັນຕໍ່. ໄປກັນເດີ ໄປເລີຍ. ຂີ່ສະລິງມາໄກໆແບບນີ້ ຕ້ອງນີ້ເລີຍ ເປັບຊີ ແຊບຊາກັບພວກເຮົາເອງ. ໂອ້ຍ ເປັນຈັ່ງໃດ? ເມື່ອຍມັນ ເອກໍຈົນໜ້າແດງ ອັນນີ້ກໍຈົນສົບແດງ ກ່ຽວກັນບໍ່? ບໍ່ເວົ້າເລື່ອງສະລິງເດີ ເວົ້າແທ້ ແອເລັກມາບໍ່ຮອດຈຸດໝາຍຈັກເທື່ອ. ແບບຫຸ່ນເຮົາສະລິມ ບໍ່ ອ້າຍກໍຢາກຫົວໄດ້ ຂີ່ບໍ່ຮອດກາງແລ້ວແບບ ມັນນ້ຳໜັກບໍ່ຢູ່ ນ້ຳໜັກມັນເບົາໂພດເນາະ. ເອົາເປັນວ່າຕື່ນເຕັ້ນອີກຫຼາກຫຼາຍເນາະ ແບບວ່າທຣິບວັງວຽງຂອງພວກເຮົາຍັງມີຫຼາຍໆຢ່າງໃຫ້ຄົ້ນພົບ. ຜູ້ໃດຄົນລາວຂອງພວກເຮົາທີ່ວ່າທ່ຽວລາວຍັງບໍ່ຄົບທົ່ວເນາະ ໄປຫາທ່ຽວກັນໄດ້ ໂດຍສະເພາະແມ່ນຕິດຕາມທາງແກ້ງສ້າຂອງພວກເຮົານີ້ກໍຊິຮູ້ວ່າ ມີໃຜແບບວ່າເຮົາໄດ້ໄປທ່ຽວຫຍັງຈັ່ງໃດ ກໍໄດ້ມາກັນຕື່ມ. ແຕ່ວ່າຕ້ອງຂອບໃຈກັບທີມງານເພິ່ນໄດ໋ ໃຫ້ພວກເຮົາໄດ້ເຫັນພາບບັນຍາກາດເທ່ໆ ແລ້ວກໍໄປບຸກແບບນີ້ເນາະ. ກໍຂອບໃຈກັບໄອ້ໂຕ້ເນາະ ແລ້ວກໍໄອ້ໂຕ້ ແລ້ວກໍທີມງານ Green Discovery ເນາະ. ເປັນຈັ່ງໃດ ເຂົາເຈົ້າຢູ່ໃສລະ? ເຮົາຢູ່ແລ້ວ ໄປ ເອົາໄປຕິວ່າຊັ້ນ ໄປ ບາຍບາຍ. ສະບາຍດີ ມື້ນີ້ຊູໂມ່ ແລະ ມີມີແກ້ງສ້າກໍຢູ່ທີ່ນີ້ເລີຍ ໄອສສະເກັດ ຢູ່ທີ່ໄອເຕັກເກົ່າ ຊັ້ນ 2 ນີ້. ສ່ວນມື້ນີ້ພວກເຮົາຈະມາໂຊຝີປາກ ເອີຍ ຝີມືຝີເທົ້າ. ຊັ້ນເຂົ້າໄປເລິກເລີຍບໍ? ໄປເລີຍ. ຄຸ້ມຄ່າອີ່ຫຼີ ຄຸ້ມຄ່າແຮງ. ແຕ່ວ່າຕອນນີ້ຊູໂມມີຂ່າວດີມາບອກອີກແລ້ວ ສຳລັບໃຜທີ່ວ່າຢາກມາຫຼິ້ນໄອສະເກັດແນ່ ຊູໂມມີຂອງມາແຈກອີກແລ້ວ. ແຈກຈັ່ງໃດ ເວົ້າມາເລີຍ. ງ່າຍໆ ແຕ່ກະຕິກາງ່າຍໆ ພຽງແຕ່ທ່ານແຊຄລິບວິດີໂອນີ້ ຫຼືວ່າຄລິບແກ້ງສ້າ EP ນີ້ ກໍຮັບໄປເລີຍຄົນລະ 2 ປີ. ວ້າວ 2 ປີເນາະ. ໂດຍສຳລັບມື້ນີ້ ມິມີ ແລະ ຊູໂມ ຕ້ອງຂໍຂອບໃຈສູນການຄ້າລາວໄອເຕັກ ທີ່ໃຫ້ພວກເຮົາມາແບບຫຼິ້ນໄອສະເກັດແບບມ່ວນມັນແບບນີ້ເນາະ. EP ຕໍ່ໄປພວກເຮົາຊິເຮັດຫຍັງ ກິດຈະກຳຫຍັງ ຢ່າລືມຕິດຕາມພວກເຮົາເດີ້. ບາຍບາຍ.